ທີ 25 ພະຈິກ 2025 ທີ່ສະໂມສອນເມືອງທ່າແຕງ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຂັ້ນເມືອງ ໄດ້ຈັດພິທີສະເຫຼີມສະຫຼອງວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ໃນວັນທີ 25 ພະຈິກ 2025 ໂດຍການເຂົ້າຮ່ວມຂອງທ່ານນາງ ແກ້ວອຸດອນ ດວງມະນີວົງ ຮອງເລຂາພັກເມືອງ, ມີທ່ານ ສີສົມພາ ໄຊແກ້ວຍະວົງ ຮອງປະທານຄະນະກຳມະການປົກຄອງເມືອງທ່າແຕງ ທັງເປັນປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຂັ້ນເມືອງ ຫຼື ຄກມດມ, ມີປະທານສະຫະພັນແມ່ຍິງເມືອງ ພ້ອມຄະນະພັກ, ຄະນະຂັ້ນເມືອງ, ພະນັກງານລັດຖະກອນ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ທ່ານນາງ ປາລິຊາດ ຄຳພິໄລ ປະທານສະຫະພັນແມ່ຍິງເມືອງ, ຮອງປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຂັ້ນເມືອງ ໄດ້ຍົກໃຫ້ຮູ້ວ່າ ໃນວັນທີ 25 ພະຈິກ 2025 ໄດ້ຍົກຂຶ້ນ ຂໍອະໄພທ່ານຜູ້ຊົມ, ໃນວັນທີ 25 ພະຈິກ ໄດ້ຍົກຂຶ້ນທຳອິດຢູ່ທີ່ອາເມລິກາລາຕິນ ແລະ ຄ່ອຍໆແຜ່ຂະຫຍາຍອອກໄປສູ່ປະເທດຕ່າງໆໃນທົ່ວໂລກ ໃຫ້ເປັນວັນສາກົນຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ໄດ້ຖືກປະກາດເປັນຄັ້ງທຳອິດໃນກອງປະຊຸມເຄື່ອນໄຫວສົ່ງເສີມດ້ານສິດທິແມ່ຍິງ ແລະ ໃນຂົງເຂດອາເມລິກາລາຕິນ ແລະ ຄາຣິບຽນ ຊຶ່ງຈັດທີ່ນະຄອນຫຼວງໂບກາຕາ ປະເທດໂຄລັມເບຍ ລະຫວ່າງວັນທີ 18 ຫາວັນທີ 21 ກໍລະກົດ ປີ 1981 ເພື່ອລະນຶກເຖິງວີລະກຳຂອງສາມເອື້ອຍນ້ອງຕະກຸນມີລາບານ ຈາກສາທາລະນະລັດໂດມິນິກັນ ທີ່ຖືກລອບຄາດຕະກຳຢ່າງໂຫດຮ້າຍປ່າເຖື່ອນໃນປີ 1960 ໃນລະບອບຜະເດັດການ ລາຟາເອລ ທຣູຣິໂກ ຂໍອະໄພທ່ານຜູ້ຊົມ ລາຟາເອລ ທຣູກິໂລ ແຕ່ປີ 1930 ຈົນເຖິງປີ 1961. ວັນດັ່ງກ່າວໄດ້ຖືກກຳນົດເປັນວັນລະນຶກ ແລະ ວັນໄວ້ອາໄລເຖິງສາມເອື້ອຍນ້ອງຕະກຸນນີລາບານ, ຊຶ່ງທົ່ວໂລກໄດ້ຮັບຮູ້ວ່າເປັນວັນຕ້ານຄວາມຮຸນແຮງບົນພື້ນຖານທາງເພດ. ການໃຊ້ຄວາມຮຸນແຮງຕໍ່ແມ່ຍິງເປັນບັນຫາໜຶ່ງທີ່ເກີດຂຶ້ນມາຫຼາຍຍຸກຫຼາຍສະໄໝ ຢູ່ຫຼາຍປະເທດໃນທົ່ວໂລກ ແລະ ມີລະດັບແຕກຕ່າງກັນ ໂດຍທີ່ວ່າອີງໃສ່ຕາມຈຸດປະສົງ, ຊຸດສະພາບພິເສດທາງດ້ານເສດຖະກິດ, ຮີດຄອງປະເພນີ ຫຼື ຄວາມເຊື່ອຖື ແລະ ອື່ນໆ, ຊຶ່ງໄດ້ສົ່ງຜົນກະທົບຕໍ່ແມ່ຍິງ, ບໍ່ວ່າຈະເປັນທາງຮ່າງກາຍ, ຈິດໃຈ, ທາງເພດ, ຊັບສິນ ຫຼື ເສດຖະກິດ. ການສະເຫຼີມສະຫຼອງວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງປີ 2025 ຈັດຂຶ້ນພາຍໃຕ້ຄຳຂວັນທີ່ວ່າ ຮ່ວມແຮງຮ່ວມໃຈກັນເພື່ອຍຸຕິການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ. ຈາກນັ້ນໃນພິທີກໍມີການໄດ້ຮັບຟັງສານຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ນຳຕື່ມອີກດ້ວຍນັ້ນເອງທ່ານຜູ້ຊົມ. ຂອບໃຈພາບຂ່າວຄັ້ງນີ້ຈາກ ລັດຕະນະພອນ ກອງໄຊສະຫວັດ ນັກຂ່າວເມືອງທ່າແຕງ.